ຄັນບໍ່ມີຜູ້ພາເວົ້າ ບໍ່ມີອາຈານພາເວົ້ານະ ເອົາມາຍໍແລ້ວກໍເຄນເພິ່ນໂລດ. ຈິດໃຈຂອງເຮົານະ ບາງເທື່ອເຮັດຖືກຢູ່ກໍວ່າຜິດ ເຮັດຜິດກໍວ່າຖືກ ເປັນບໍ່? ມີບໍ່? ຢູ່ໃນຈິດໃຈຄົນເຮົາມີຢູ່ບໍ່? ເຄີຍຄິດນະ? ບາງເທື່ອນະ ເຮົາເຮັດຜິດຢູ່ກໍວ່າ ເຮົາກໍວ່າເຮົາຖືກ. ຮະ? ນະ ນີ້ແຫຼະ ອັນນີ້ແຫຼະກໍເອີ້ນວ່າມິດສາທິດຖິ ແມ່ນເນາະ. ມິດສາທິດຖິໝາຍຄວາມວ່າເຫັນ ເຫັນບໍ່? ໂຕວາຈານີ້ ເຮົາຊິເຮັດຜິດ ທຳຜິດ ອີ່ຫຍັງຜິດທຸກຢ່າງນັ້ນນະ ຄັນເຮົາເວົ້າອອກໄປແລ້ວນີ້ນະ ຄວາມເວົ້ານີ້ ບາງເທື່ອຄັນເວົ້າຖືກກໍດີ ຄັນເວົ້າບໍ່ຖືກເດ້ ກໍຍ້ອນມາແລ້ວໃດບາດນີ້ນະ ເວົ້ານຳລູກນຳຫຼານກໍດີເນາະ ດີຫຼືບໍ່ດີກໍແມ່ນມັນຢູ່ໃນນີ້ແຫຼະ ແມ່ນ ມັນຢູ່ໃນປາກເຮົານີ້ ແມ່ນຫຼືບໍ່ແມ່ນ ແມ່ອອກ? ຄັນດີທີ່ສຸດອີ່ຫຼີໃຫ້ແມ່ອອກເດີ ຄັນດີທີ່ສຸດຫັ້ນ ໃຫ້ເວົ້າໜ້ອຍໆ ແມ່ອອກເນາະ ເດ້. ອັນນີ້ຄືການພໍ່ອອກເຮົາທີ່ເຮົາເຮັດກັນຢູ່ຄູ່ມື້ຄູ່ມື້ນີ້ ນີ້ແຫຼະເຂົາວ່າຮັກສາສິນ ຮັກສາສິນ ພໍ່ອອກແມ່ອອກເດີ. ເຮັດບຸນເຮັດທານຫຍັງເຮົາກໍຮັບສິນ ເຮັດບຸນເຮັດທານຫຍັງເຮົາກໍຮັກສາສິນ. ເວົ້ານີ້ນະ ຖວາຍໂລດໄດ້. ແມ່ອອກຢາກຖວາຍເຄື່ອງຖວາຍຂອງ ແຕ່ບໍ່ມີຜູ້ພາເວົ້າ ບໍ່ມີຜູ້ພາໄຫວ້ ມີອາຈານຖວາຍ ຫຼືບໍ່ມີຜູ້ພາເວົ້າຖວາຍ. ແມ່ອອກຢາກຖວາຍ ແມ່ອອກຢາກເຄນ ແມ່ອອກມີສັດທາແລ້ວເນາະ ຢູ່ທີ່ເຈດຕະນາເຮົາແລ້ວແຫຼະ. ເຂົ້າໃຈບໍ່? ຢາກຖວາຍແຫຼະ ບໍ່ຖວາຍກໍໄດ້ແມ່ອອກ ບໍ່ເວົ້າກໍໄດ້. ຄັນບໍ່ມີຜູ້ພາເວົ້າ ບໍ່ມີອາຈານພາເວົ້ານະ ເອົາມາຍໍແລ້ວກໍເຄນເພິ່ນໂລດ ໄດ້ບຸນຄືກັນເດີ. ອັນເຮົາເວົ້າກັນຢູ່ຄູ່ມື້ອີ່ຫຍັງນີ້ນີ້ ອັນນີ້ມັນເປັນສາສະນະພິທີ ເຂົ້າໃຈບໍ່? ສາສະນະພິທີ ພິທີແລ້ວເຮົາເຮັດນີ້ນະ ພິທີອີ່ຫຍັງ ກ່ອນຈະໄຫວ້ພະຮັບສິນນີ້ມີຫຍັງ? ແມ່ອອກເຮັດຫຍັງກ່ອນ? ກ່ອນຊິໄຫວ້ພະຮັບສິນນີ້ນະ ກ່ອນຊິຖວາຍພາເຂົ້າພາປາ ຖວາຍເຄື່ອງຖວາຍຂອງ ແມ່ອອກຕ້ອງເຮັດຫຍັງກ່ອນ? ກະກຽມຫຍັງກ່ອນ? ແຕ່ງຂັນຫ້າ ແມ່ນບໍ່? ແມ່ນບໍ່ແມ່ອອກ? ຄັນບໍ່ມີຂັນຫ້າ ບໍ່ມີດອກໄມ້ ບໍ່ມີທຽນ ໄດ້ບໍ່ ໄຫວ້ພະຮັບສິນ? ຮະ? ບໍ່ໄດ້. ແນ່ ນີ້ແຫຼະຄືສາສະນະພິທີ ເອີ້ນວ່າພິທີ ເຮົາຕິດຢູ່ໃນສາສະນະພິທີ. ໜ້າທີ່ນັ້ນບໍ່ມີຂັນຫ້າກໍໄດ້ ພໍ່ອອກເດີ. ນີ້ ດິ້ວມືພໍ່ອອກນະ ມີຈັກດິ້ວແລ້ວນີ້ນະ? ຮະ? ສອງອັນນີ້ມີເທົ່າໃດແລ້ວນະ? ນັ້ນ ນີ້ຂັນຫ້ານະ ຂັນຫ້າຢູ່ໃນນີ້ ຢູ່ໃນໂຕເຮົານີ້ ຂັນຫ້ານັ້ນ. ອັນນັ້ນມັນຂັນທາງນອກຊື່ໆ ອັນນັ້ນນະ ແຕ່ວ່າຂັນຫ້ານີ້ຢູ່ໃນໂຕເຮົານີ້ ຂັນຫ້ານະ. ແຕ່ເຮົາບໍ່ຮູ້ ພໍ່ອອກເນາະ ເຮົາບໍ່ຮູ້ ນີ້ຂັນຫ້າຢູ່ໃນໂຕເຮົານີ້ແຫຼະ ຂັນຫ້ານະ ຄືຫຍັງ? ຮູບ ເວທະນາ ສັນຍາ ສັງຂານ ວິນຍານນະ. ຖ້າໄປເວົ້າໃນນີ້ ພໍ່ອອກກໍແຮ່ງບໍ່ຮູ້ອີກແລ້ວ ປືດຕຶບນະ ແມ່ນລະວະ? ຮູບຄືຫຍັງບໍ? ເວທະນາຄືຫຍັງ? ກໍແຮ່ງອັນນັ້ນນະ. ນີ້ຂັນຫ້າຢູ່ໃນໂຕເຮົານີ້ແຫຼະ. ອັນນັ້ນນະ ຂັນຫ້າອັນນັ້ນມັນເປັນສາສະນະພິທີ. ຄັນມີກໍໄດ້ ຄັນບໍ່ມີເດ ຄັນບໍ່ມີເດ ສົມມຸດວ່າເຮົາຢາກໄຫວ້ພະຮັບສິນນີ້ໄດ້ບໍ່? ກໍໄດ້ ພໍ່ອອກ ຄັນບໍ່ມີກໍໄດ້ ມັນຢູ່ທີ່ເຈດຕະນາເຮົາພີ້ ໃຈເຮົາພີ້ ເຮົາມັນບໍລິສຸດແລ້ວ ເຮົາຕັ້ງໃຈແລ້ວ ໄດ້ໝົດພໍ່ອອກ ມັນຢູ່ທີ່ວ່າເຈດຕະນາຂອງເຮົາພີ້ ວ່າເຮົາພ້ອມແລ້ວບໍ່ ແນ່ ເຮົານີ້ສ່ວນຫຼາຍເຮົາຕິດແມ່ອອກ ຕິດຢູ່ໃນຫຍັງ ຢູ່ໃນສາສະໜາພິທີ ແລ້ວກໍເຄີຍ ເຮົາກໍເຄີຍເຮັດມາຢູ່ແບບນີ້ມາຕະຫຼອດແຫຼະແມ່ອອກ ເຮົາຕິດຢູ່ໃນສາສະໜາພິທີນີ້ ເຮົາເກີດມາເຮົາກໍເຫັນແບບນີ້ ແມ່ນລະວ່າພໍ່ອອກແມ່ອອກ ເກີດມາກໍເຫັນພໍ່ເຫັນແມ່ ເຫັນເພິ່ນພາເຮັດແບບນີ້ ປະບໍ່ໄດ້ ຖິ້ມບໍ່ໄດ້ ໃນບາງສິ່ງບາງຢ່າງ ໃນການເຮັດບຸນເຮັດທານອີ່ຫຍັງນະ ນັ້ນ ເຫັນບໍ່ແມ່ອອກ ເລື່ອງຮີດເລື່ອງຄອງນີ້ ພຸດເຮົາຄູ່ມື້ນີ້ແມ່ອອກ ພຸດບ້ານເຮົານີ້ ພຸດແບບປະເພນີ ພຸດປະເພນີເດ້ ພຸດບ້ານເຮົານີ້ ພຸດປະເພນີ ເພາະວ່າເຮົາຊິເຮັດຫຍັງນີ້ຕ້ອງມີສາສະໜາພິທີຫຼາຍໆຢ່າງ ເອົາເຂົ້າມາຫຼາຍສິ່ງຫຼາຍຢ່າງ ເຫັນບໍ່ ເຮົາແຕ່ງພາເຂົ້າພາປາ ຊິມີຢ່າງນັ້ນຢ່າງນີ້ ມີພາເວນພາອັນນັ້ນພາອັນນີ້ ເຫັນບໍ່ແມ່ອອກ ຄັນວ່າເຮັດບຸນເຮັດທານກໍມີຫຍັງຫຼາຍໆຢ່າງທີ່ເຮົາໃສ່ຢູ່ໃນຫັ້ນນະ ນີ້ເອີ້ນວ່າພຸດບ້ານເຮົານີ້ ພຸດປະເພນີ ປະເພນີແຕ່ລະທ້ອງຖິ່ນກໍບໍ່ຄືກັນນີ້ໄດ໋ແມ່ອອກ ພຸດນະ ພຸດຄືກັນ ແຕ່ວ່າແຕ່ລະທ້ອງຖິ່ນບໍ່ຄືກັນອີກ ໃນການເຮັດນະ ໃນການຖວາຍ ໃນການເຮັດບຸນ ໄປອີກບ່ອນໜຶ່ງກໍແບບໜຶ່ງ ໄປອີກບ່ອນໜຶ່ງກໍແບບໜຶ່ງ ແລະເປັນຫຍັງຈັ່ງແຕກຕ່າງກັນ? ນີ້ແຫຼະຄືພຸດປະເພນີແມ່ອອກເນາະ ຄັນວ່າປະເພນີ ວັດທະນະທຳ ຮີດຄອງ ມັນຊິມີຫຼາຍໆຢ່າງເຂົ້າມາ ເກັບອັນນັ້ນເຂົ້າມາ ເກັບອັນນີ້ເຂົ້າມາ ເຫັນບໍ່ແມ່ອອກ? ຫຼາຍໆສິ່ງຫຼາຍໆຢ່າງ ເຊັ່ນຕົວຢ່າງ ເອົາ ຍາທ່ານຍົກຕົວຢ່າງ ເຊັ່ນ ແມ່ອອກເຮັດບຸນ ເຮັດກອງບຸນໄປແບບນີ້ນະ ເອົາ ຢູ່ໃນກອງບຸນນະມີຫຍັງແດ່ແມ່ອອກ? ຮະ? ແມ່ອອກຮູ້ຢູ່ວ່າມີຫຍັງແດ່ໃນກອງບຸນນະ ແມ່ອອກເຮັດບຸນແຕ່ລະເທື່ອນະ ມີຫຼາຍແມ່ນບໍ່? ມີຫຼາຍຢ່າງບໍ່? ຫຼາຍຢ່າງເລີຍ ເປັນ 10 ຢ່າງ 20 ຢ່າງຢູ່ໃນກອງບຸນນັ້ນເນາະ ແນ່ ມີຕຽງ ມີເສື່ອ ມີສາດ ມີເຄື່ອງ ມີຂອງ ອີ່ຫຍັງປະດັບປະດາ ມີເສດຖະສັດພັດຈະມອນ ມີຂັນບັງບອກ ຂັນບັງເບັງ ມີຖ້ວຍ ມີບ່ວງ ມີອີ່ຫຍັງເນາະ ແມ່ນລະວະ? ເຮົາເຮັດ ມີຫຍັງອີກ ມີປາສາດເຜິ້ງ ມີ ໂອ້ ຫຼາຍໆຢ່າງໃນກອງບຸນນະ ນະ ມັນຍາກຫຼືມັນງ່າຍແມ່ອອກ? ກໍບໍ່ຍາກກໍບໍ່ງ່າຍເນາະ ແນ່ ນັ້ນແຫຼະເຈົ້າວ່າ ນີ້ແຫຼະເຈົ້າວ່າ ອັນນັ້ນຄືເອີ້ນວ່າເຮົາເຮັດບຸນແບບປະເພນີ ແມ່ອອກເດີ ຄັນວ່າເຮັດກອງບຸນແທ້ໆນັ້ນພໍ່ອອກເດີ ຄັນເຮົາຢາກເຮັດກອງບຸນ ເຮັດບຸນແທ້ໆ ຖ້າວ່າເຮົາບໍ່ມີ ຢາກເຮັດກອງບຸນ ເຮົາບໍ່ມີແຫຼະ ຖານະຄອບຄົວ ຄວາມພ້ອມ ຄວາມຫຍັງຂອງເຮົານີ້ມັນບໍ່ພຽງພໍ. ສົມມຸດວ່າເຮົາຢາກເຮັດບຸນ ຢາກເຮັດບຸນແຈກເຂົ້າ ຫຼືວ່າຢາກເຮັດບຸນກອງບຸນ ຕັ້ງກອງບຸນຫາພໍ່ຫາແມ່. ສົມມຸດວ່າເຮົາບໍ່ເອົາເມັງ ບໍ່ເອົາກອງບຸນນີ້ ເຮົາຢາກເຮັດບຸນໄດ້ບໍ່? ໄດ້ບໍ່ພໍ່? ຮະ? ຢາກຕັ້ງກອງບຸນ ແຕ່ບໍ່ເອົາເມັງ ບໍ່ເອົາເຄື່ອງເອົາຂອງ ບໍ່ຕັ້ງກອງບຸນອີ່ຫຍັງນີ້ໄປຕັ້ງນະ. ເອົາແຕ່ຜ້າກັບບາດໄດ້ບໍ່? ຮະ? ບໍ່ເຄີຍເຮັດເນາະ. ນີ້ມັນບໍ່ເຄີຍ ມີແຕ່ເຄີຍແບບນີ້ ເຄີຍຖືມາ ເຮົາເຄີຍຖືມາແບບໃດກໍໄດ້. ໜ້າທີ່ກອງບຸນແທ້ໆນະ ມັນມີແຕ່ຜ້າກັບບາດເທົ່ານັ້ນແມ່ອອກ ມີແຕ່ເທົ່ານັ້ນ ຄືຫົວໃຈແທ້ໆ. ຫົວໃຈຂອງກອງບຸນແທ້ໆນະ ເພິ່ນເອີ້ນວ່າເຄື່ອງອັດຖະແປດ ເຄື່ອງບໍລິຂານແປດນະ ຢູ່ເທົ່ານັ້ນ ມີແຕ່ຜ້າກັບບາດ ຜ້າຊຸມນະ ກັບບາດ. ເຄື່ອງສ່ວນອື່ນເດ້ ມັນເປັນເຄື່ອງອັດຖະບໍລິຂານ ບໍລິວານ ອີ່ຫຍັງຕ່າງໆ ອີ່ຫຍັງໄປແບບນີ້ນະ ເທົ່ານີ້ຊື່ໆໄດ໋. ອັນນີ້ເປັນເຄື່ອງອົງປະກອບ ມີກໍໄດ້ ບໍ່ມີກໍໄດ້. ແຕ່ວ່າໃນຍຸກນີ້ ສະໄໝນີ້ແລ້ວ ພໍ່ອອກ ມັນປ່ຽນແປງໄປແລ້ວ. ຍາທ່ານວ່າເຮັດກອງບຸນນີ້ ປ້າ ຍາທ່ານຢາກໃຫ້ປ່ຽນຈັກໜ້ອຍເນາະ ແມ່ອອກ. ຜູ້ມີເງິນມີຄຳແດ່ ຈະຕັ້ງກອງບຸນ ເຮັດບຸນເຮັດທານ ຫາພໍ່ຫາແມ່ ຫາພີ່ຫານ້ອງ. ປ່ຽນຫຍັງ? ປ່ຽນຮູບແບບ ແມ່ອອກ. ແຕ່ຍັງເຫຼືອໄວ້ແຕ່ ເອົາແຕ່ຜ້າກັບບາດ ເອົາເຄື່ອງໃດກໍຢ່າ ແຕ່ໃຫ້ມັນໃຊ້ໄດ້ປະໂຫຍດເນາະ ໃຫ້ມັນໃຊ້ໄດ້ປະໂຫຍດ. ເອົາຫຍັງ? ເອົາໂຕະ ເອົາຕັ່ງ ເອົາເຕັນຫັ້ນນາ ພໍ່ອອກແມ່ອອກ ເອົາພັດລົມຫັ້ນນາ ເຂົ້າໃຈບໍ່? ປ່ຽນຈາກເມັງນັ້ນ ເອົາພັດລົມກໍໄດ້ ເອົາໂຕະກໍໄດ້. ສົມມຸດວ່າໂຕະຊຸດໜຶ່ງຫຼາຍປານໃດລາຄາ? ໂຕະກັບຕັ່ງນະ ລາຄາເທົ່າໃດ? ຕັ່ງໜ່ວຍເທົ່າໃດ? 50 60 ພັນກີບ 70 ພັນກີບ ແມ່ນລະວະ? ສົມມຸດວ່າເອົາຊຸດໜຶ່ງ ພໍ່ອອກ ຊຸດໜຶ່ງ ໂຕະໜ່ວຍໜຶ່ງ ແລ້ວກໍເອົາຕັ່ງຊະຈັກຫົກໜ່ວຍ ເຈັດໜ່ວຍ ແລ້ວເອົາບາດນັ້ນ ເອົາກັບຜ້ານັ້ນໄປຕັ້ງຢູ່ຫັ້ນ ເຮັດກອງບຸນ ຕ່າງເມັງເນາະ ເອົາຕ່າງເມັງເດ້ ເອົາໂຕະເອົາຕັ່ງນະ. ບາດນີ້ເອົາລົງໄດ້ເຮັດແລ້ວ ແລ້ວໄປຖວາຍ ບາດນີ້ຖວາຍລົງວັດ ກໍເອົາມາໄວ້ຢູ່ໃນວັດນີ້ແຫຼະ. ສົມມຸດວ່າ 10 ຄົນເຮັດແມ່ອອກ ປີໜຶ່ງນີ້ແຈກເຂົ້າ ສົມມຸດວ່າບ້ານໂພນໂດກເຮົານີ້ນະ ປີນີ້ແຈກເຂົ້າມີຢູ່ 10 ຫຼັງຄາເຮືອນ. ຜູ້ໃດເຮັດກໍເອົາໂຕະ ຜູ້ໃດເຮັດກໍເອົາຕັ່ງ ຜູ້ໃດກໍເຮັດກໍເອົາໂຕະ ຜູ້ໃດເຮັດເອົາຕັ່ງ. ປີໜຶ່ງນະ ມັນຊິໄດ້ຈັກໜ່ວຍລະ? ຮະ? ນັ້ນ ໄດ້ປະໂຫຍດບໍ່? ໄດ້ປະໂຫຍດ. ເອົາມານີ້ນະ ຕັ່ງກໍໄດ້ ໂຕະກໍໄດ້. ເວລາຊາວບ້ານຢາກເຮັດບຸນເຮັດທານ ມີວຽກມີງານຢູ່ບ້ານຢູ່ຄອງ ແຂກເຈົ້າເຈົ້ານາຍມາ ໄປປະສົກປະຊຸມບໍ່ ກໍມາເອົາຢູ່ໃນວັດນີ້. ວັດກໍໄດ້ໃຊ້ ຍາມມີວຽກມີງານ ບຸນວັດບຸນວາ ເອົາໂຕະເອົາຕັ່ງ ບໍ່ຈຳເປັນຊິໄປຢືມຢູ່ຫັ້ນ ໄປເຊົ່າຢູ່ນີ້ ເຫັນບໍ່? ນີ້ຄືໄດ້ປະໂຫຍດ. ການໃຫ້ທານນີ້ຕ້ອງຄຳນຶງເຖິງປະໂຫຍດເດ້ພໍ່ອອກ. ບໍ່ແມ່ນຢາກທານຫຍັງກໍທານໄປ, ບາງເທື່ອທານປະທານຖິ້ມ ບໍ່ໄດ້ໃຊ້ປະໂຫຍດຫຍັງໄດ້. ເຮົາເຮັດໄດ້ແຕ່ບຸນຊື່ໆ ແຕ່ປະໂຫຍດມັນບໍ່ໄດ້. ໄດ້ບຸນຄືຫຍັງ? ໄດ້ຄວາມດີໃຈ. ແມ່ອອກໄດ້ເຮັດແລະຕັ້ງກອງບຸນນີ້ງາມ. ແມ່ອອກຊື້ລາຄາເທົ່າໃດກອງບຸນກອງໜຶ່ງ? ຮະ? ເອົາ ຍາທ່ານຊິຖາມແມ່ອອກ ລາຄາກອງບຸນກອງໜຶ່ງເທົ່າໃດ? ເຄີຍຊື້ຫັ້ນນະ ແມ່ອອກເຄີຍຊື້ວ່າກອງໜຶ່ງເທົ່າໃດ? 30,000. ຮະ? 10,000 20,000 ແມ່ນບໍ່? ໂອ້ ໄປຊື້ເຕັນກໍໄດ້ ໄດ້ເປັນຫຼັງນະ. 10,000 20,000 ໄປຊື້ເຕັນກໍໄດ້ ໄດ້ເປັນຫຼັງນະ. ຄັນໄປຊື້ຕັ່ງໃນ 10,000 20,000 ມັນຊິໄດ້ຈັກໜ່ວຍ? ນີ້ເຮົາຢ່າຕິດແບບເດີມໆຫຼາຍແມ່ອອກ. ຍຸກນີ້ມັນຍຸກໃດແລ້ວແມ່ອອກ? ຮະ? ຍຸກນີ້ນະມັນໄປຮອດຊິໃດລະ? ປ່ຽນແດ່ວິທີເຮັດກອງບຸນກັນເນາະ. ແຕ່ເຮົາບໍ່ແມ່ນວ່າ ຍາທ່ານເວົ້ານີ້ ບໍ່ແມ່ນວ່າໃຫ້ປະເລື່ອງຮີດເລື່ອງຄອງ ເລື່ອງວ່າເຮັດບຸນໃດ, ແຕ່ວ່າວິທີເຮັດຫັ້ນນະແມ່ອອກ ໃຫ້ປ່ຽນ. ບໍ່ແມ່ນວ່າບໍ່ໃຫ້ເຮັດບຸນເດ້ ຍາທ່ານເວົ້ານີ້ ໃຫ້ປ່ຽນຮູບແບບວິທີເຮັດນະ, ນຳໃຊ້ໃຫ້ມັນໄດ້ປະໂຫຍດເດ້. ຄົນບູຮານແຕ່ກີ້ນີ້ ເຂົາເຈົ້າເຮັດນະ ເຂົາກໍເຮັດໃນຍຸກເຂົາ ພໍ່ອອກ. ຍຸກໃດ? ຍຸກເຜິ້ງ. ແ ຕ່ກີ້ມັນບໍ່ ບ້ານເມືອງເຮົາບໍ່ຫຍັງ ເຂົາກໍເອົາເຜິ້ງເອົາຫຍັງແມ່ນບໍ່ ມາມູນໃຊ້ ເຂົາຄິດ ຄົນບູຮານແຕ່ກີ້ ເອົາຮັງເຜິ້ງຮັງຫຍັງມາຕົ້ມມາຫຼອມມາເຮັດຫຍັງ ແລ້ວກໍມາສີ ແລ້ວເອົາໄປໄຕ້ ເອົາໃຫ້ຫຍັງ ໄຕ້ໃຫ້ພະໃຫ້ສົງໄດ້ເບິ່ງໜັງສື ອ່ານໜັງສື ໄຫວ້ພະບໍ່ຫຍັງໄປ ບັດນີ້ພາວະນາ ເພິ່ນກໍໃຊ້ ໃນຍຸກມາເດ້ ໝົດຍຸກ ຍຸກມາ ຍຸກຫຍັງ ບໍ່ແລະ ຍຸກມັນມີຍຸກມາເດ້ ຍຸກຂີ້ກະບອງເນາະ ຍຸກກະບອງ ເພິ່ນເອົາຫຍັງ ຂີ້ຕົກຂີ້ຊີແມ່ນລະວ່າເນາະ ນ້ຳມັນຢາງໄປເຈາະ ເຈາະນ້ຳມັນຢາງ ກົກຢາງນີ້ ໄປເຈາະເອົານ້ຳມັນມັນ ມາເຮັດຫຍັງ ໃສ່ຫຍັງ ໄມ້ດອກ ຂອນດອກນະ ມາຫຍັງ ມັດ ມາຫຍັງ ເພິ່ນເຮັດບຸນເຮັດທານ ເຄີຍລະວ່າແມ່ອອກແຕ່ກີ້ກໍ ເຮັດບຸນເຮັດທານ ເຮັດກອງບຸນ ກໍເອົາກະບອງມາໃສ່ແມ່ນລະວ່າ ມາໃສ່ໃນກອງບຸນນັ້ນ ເປັນຫຍັງເພິ່ນຈຶ່ງເອົາໃສ່ ເປັນຫຍັງເພິ່ນຈຶ່ງເອົາກະບອງໃສ່ໃນກອງບຸນນະ ແນ່ ເອົາມາໃຫ້ໃຊ້ ມັນບໍ່ແມ່ນຍຸກ ຍຸກນີ້ເດ້ ຕໍ່ມາຍຸກຫຍັງ ຍຸກຕະກຽງ ຍຸກນ້ຳມັນ ບ້ານເມືອງເພິ່ນເປີດເພິ່ນກວ້າງຫຍັງແລ້ວ ມີນ້ຳມັນເຂົ້າມາ ເພິ່ນກໍເອົາຕະກຽງມາໃສ່ໃນກອງບຸນນະ ໃຫ້ພະສົງອົງຄະເຈົ້າໄດ້ໄຕ້ໄດ້ຫຍັງ ແຕ່ວ່າຍຸກນີ້ເດ້ແມ່ອອກ ມັນຍຸກໃດລະ ຮະ ແນ່ ມັນຍຸກໄຟຟ້າແລ້ວເນາະ ຍຸກໄຟຟ້າແລ້ວ ເຮົາກໍປ່ຽນແມ່ອອກ ເຮັດກອງບຸນກະເດ້ ຍາທ່ານນັ້ນເສຍດາຍແມ່ອອກ ບໍ່ແມ່ນຫຍັງດອກ ເສຍດາຍແມ່ອອກ ເອົາເງິນໄປຊື້ອັນນັ້ນ ອັນກອງບຸນ ຊື້ເມັງ ຊື້ເຕັງຫຍັງ ໝື່ນ ສອງໝື່ນ ສີ່ຫ້າໝື່ນ ແຕ່ເອົາໄປແລ້ວ ຖວາຍແລ້ວ ແລ້ວເຄນໄວ້ ປະໄວ້ຢູ່ໃນວັດຊື່ໆ ບາງວັດນີ້ ມີວັດໜຶ່ງຢູ່ໃນສະຫວັນນະ ມີວັດໜຶ່ງ ອັນເຮັດສາລາບັກໃຫຍ່ແບບ ມີແຕ່ກອງບຸນເຕັມຢູ່ໃນສາລານະ ບໍ່ມີຫຍັງ ມີແຕ່ກອງບຸນລຽນໄວ້ຢູ່ ແລ້ວກໍບໍ່ໄດ້ເຮັດຫຍັງ ມັນກໍເກົ່າ ມັນກໍໝອງ ມັນກໍຫຍັງໄປ ປະຖິ້ມຊື່ໆ ຍັງບໍ່ໄດ້ໃຊ້ປະໂຫຍດຫຍັງ. ນີ້ແຫຼະ ຍາທ່ານຈັ່ງວ່າ ຢ່າສູ່ທານເອົາບຸນຊື່ໆ ແມ່ອອກ ທານຫຍັງກໍຢ່າ ໃຫ້ມັນໄດ້ປະໂຫຍດ ໄດ້ບຸນພ້ອມ ໄດ້ປະໂຫຍດພ້ອມເດີ ແມ່ອອກເດີ ຄິດໃໝ່ເດີ ເຮັດໃໝ່ເດີ ບັດນີ້ເດີ ເຮັດບຸນນັ້ນ ປ່ຽນແປງໃໝ່ ຊື້ໂຕະ ຊື້ຕັ່ງ ຊື້ເຕັນນີ້ ມາຕັ້ງກອງບຸນນັ້ນ ວັດເອົາເຂົ້າມາວັດແລ້ວ ບ້ານເຮົາກໍໄດ້ໃຊ້ ຫຍັງກໍໄດ້ໃຊ້ ຍິນແລ້ວບໍ່ພໍ່ບ້ານ? ຍິນແລ້ວບໍ່ແນວໂຮມ? ຍິນແລ້ວບໍ່ສິລະວັດ? ເນາະ ປ່ຽນແປງໃໝ່ ຫຍັງໃໝ່ ບໍ່ອອກ ປັບປຸງໃໝ່ ແກ້ໄຂໃໝ່ ຫຍັງໃໝ່ໝົດ ບາງສິ່ງບາງຢ່າງໄດ້ເຮັດໃຫ້ມັນແທດເໝາະ ບໍ່ຜິດດອກ. ບໍ່ແມ່ນວ່າ ໂອ້ ບໍ່ມີເສດຖະສັດນີ້ ມັນຊິຜິດໃດ ໂອ້ ບໍ່ມີຂັນໝາກເບັງໃຫຍ່ນີ້ ມັນຊິຜິດໃດ ຢ້ານຜິດອີ່ຫຍັງ ບໍ່ແມ່ນ. ແຕ່ບາງຢ່າງນີ້ ທ່ານຄືເວົ້າ ເສຍດາຍເງິນແມ່ອອກ ໄປຊື້ລາຄາບັກສູງໆ ລາຄາແພງໆ ຄືຂັນໝາກເບັງອັນໂຕໃຫຍ່ໆ ໂຕເປັນແພນະ ຄູ່ໜຶ່ງເທົ່າໃດພໍ່? ເອົ້າ ຍາທ່ານຊິຖາມ ຂັນໝາກເບັງຫັ້ນນະ ເຂົາວ່າເກົ້າຊັ້ນ 10 ຊັ້ນນະ ເສດຖະສັດກໍໂຕເກົ້າຊັ້ນ 10 ຊັ້ນນະ ພໍ່ອອກວ່າຄູ່ໜຶ່ງເທົ່າໃດ? ຮະ? ນະ 7-8,000 ບາດ ຜ້າໄໝຫັ້ນນະ ເຂົາໄປເຮັດຫັ້ນນະ ລາຄາ 7-8,000 ບາດ ບັດເອົາມາແລ້ວກໍມາໂຊໄວ້ຊື່ໆ ໄດ້ປະໂຫຍດຫຍັງ? ຍາທ່ານນີ້ເອົາໄປໃຫ້ແມ່ອອກ ປະກາດແດ່ຍາທ່ານ ບາງເທື່ອເອົາມາ ມາເອົາແດ່ແມ່ ແມ່ອອກ ເສດຖະສັດນີ້ ມາເອົາແດ່ແມ່ ຄັນຢາກໄດ້ ເອົາໃຫ້ຊື່ໆນີ້ນະ ເອົາບໍ່? ເອົາບໍ່ແມ່ອອກ? ຮະ? ແນ່ ມັນບໍ່ມີປະໂຫຍດ ເບິ່ງດູຊັ້ນ ເອົາໃຫ້ແມ່ອອກຍັງບໍ່ເອົານະ. ບັດລາຄາເດ້ແມ່ອອກ ບໍ່ແມ່ນນ້ອຍໆ ຈະວ່າ 7-8,000 ເປັນໝື່ນ. ຍາທ່ານລະເສຍດາຍ ເສຍດາຍເງິນຄຳແມ່ອອກຫັ້ນນະ ທີ່ໄປຊື້ແລ້ວລະທານນະ ເຮັດໃຫ້ແຕ່ຄວາມໄດ້ບຸນ ໄດ້ຄວາມດີອົກດີໃຈຊື່ໆ ແຕ່ປະໂຫຍດມັນຫັ້ນນະ ບໍ່ມີປະໂຫຍດຫຍັງເລີຍ ເໝືອນກັບຖິ້ມເງິນໄປຊື່ໆ ແມ່ອອກ ເອົາເງິນໄປຖິ້ມຊື່ໆເລີຍເນາະ. ອັນນີ້ຢາກໃຫ້ທົບທວນຄືນແມ່ອອກເດີ ເຮັດຫຍັງໃຫ້ຄິດ ເຮົາຢ່າໄປຕິດແບບເກົ່າໆຫຼາຍ ປ່ຽນແປງແດ່ ຍຸກນີ້ມັນຍຸກໃດແລ້ວ? ລໍ້ກຽນຍັງມີບໍ່? ຮະ? ພໍ່ອອກຍັງຂີ່ລໍ້ຂີ່ກຽນຢູ່ບໍ່? ໄດ້ ເປັນຫຍັງຈັ່ງປະຊະ? ຮະ? ຄືໄປຖິ້ມລໍ້ກຽນນະ? ຕຳເຂົ້າເດ້ຊະ ຍັງຕຳຢູ່ບໍ່? ແນ່ ເປັນຫຍັງຄືບໍ່ຕຳແມ່ອອກ? ເອົ້າ ຮັກສາຮີດສາຄອງນີ້ ເປັນຫຍັງບໍ່ພາກັນຕຳຊະ? ຮະ? ແນ່ ກໍຢ່າສຸໄປສີຕິ ຮັກສາຮີດສາຄອງເດ້. ຄັນວ່າຮັກຮີດ ກໍປ່ຽນໄປແມ່ອອກ ຕາມຍຸກຕາມສະໄໝ ມັນຊິເປັນຫຍັງເນາະ? ກໍຄືເຮົາຕຳເຂົ້ານີ້ ເຮົາບໍ່ໄດ້ຕຳ ແຕ່ເຮົາໄປສີ ໄດ້ເຂົ້າຄືເກົ່າບໍ່? ຮະ? ແນ່ ກໍໄດ້ກິນຄືເກົ່າ ເຂົ້າກໍໄດ້ເຂົ້າຄືເກົ່າ ແຕ່ວິທີຊື່ໆ ເຮັດບຸນນີ້ກໍຄືກັນແມ່ອອກ ເຮົາກໍເຮັດຄືເກົ່າ ເຮັດບຸນນະ ແຕ່ປ່ຽນວິທີຊື່ໆ ແມ່ນລະວະ? ແຕ່ກີ້ເຮົາຂີ່ລໍ້ຂີ່ກຽນ ດຽວນີ້ເຮົາຂີ່ຫຍັງຊະ? ຂີ່ລົດນະ ມັນກໍປ່ຽນໄປແມ່ອອກ. ເຮົາກໍຢ່າຈະໄປຢູ່ຈຸດເກົ່າຫຼາຍ ໃຫ້ມັນທັນສະໄໝແດ່ ພັດທະນາເຮົາແດ່ ພັດທະນາຂຶ້ນແດ່ເນາະ. ບໍ່ແມ່ນວ່າຜິດໃດ ແຕ່ເຮົາບໍ່ໄດ້ປະເລື່ອງເຮັດບຸນທານ ປ່ຽນວິທີຊື່ໆແມ່ອອກເນາະ ວິທີເຮັດ. ໃນຍຸກນັ້ນເປັນຫຍັງເພິ່ນຈະເຮັດແນວນັ້ນ? ອ້າວ ເພິ່ນກໍຢູ່ໃນຍຸກນັ້ນ ເຂົາເຈົ້າກໍເຮັດໃນແບບນັ້ນແນ່. ສະນັ້ນຕ້ອງປ່ຽນແປງພໍ່ອອກເດີ ຕ້ອງປັບປຸງແກ້ໄຂອັນໃດໃຫ້ມັນແຖດເໝາະ ຄືຢ່າງທ່ານເວົ້າ ສ້າງໃຫ້ມັນເປັນປະໂຫຍດເນາະ ໃຫ້ມັນເປັນປະໂຫຍດ. ພໍ່ອອກພໍ່ຕົນເຮົາທັງຫຼາຍນີ້ ກັບອີກຢ່າງໜຶ່ງ ອັນຍາທ່ານຢາກເວົ້ານຳເນາະ ອັນຕົວຍາມຄົນລົ້ມຄົນຕາຍນີ້ ໂອ້ຍ ອັນນີ້ກໍໜຶ່ງລະເນາະ. ບ້ານເຮົານີ້ເກືອບວ່າທຸກບ້ານ ຄົນລົ້ມຄົນຕາຍນີ້ນະ ມີຫຍັງພໍ ຄົນລົ້ມຄົນຕາຍນະ? ຂ້າງົວຂ້າຄວາຍ ເຫຼົ້າ ໄປຫຍັງ ຫຼິ້ນໄພ້ນີ້ ຍາທ່ານວ່າຢາກໃຫ້ປ່ຽນບໍ່ ພໍ່ອອກເອີຍ? ຍາທ່ານກໍໄປເວົ້າຫຼາຍບ່ອນໄດ໋ ເວລາຄົນລົ້ມຄົນຕາຍນີ້ ເຮົາຢ່າໄປກິນກັນ ໄປຊ່ອຍກັນດີບໍ່? ອັນຜູ້ເຂົາເສຍພໍ່ເສຍແມ່ ເສຍຜົວເສຍເມຍ ເສຍພີ່ເສຍນ້ອງ ເຂົາກໍເສົ້າໃຈພໍແຮງແລ້ວຫັ້ນນະ. ແລ້ວເຮົາຊິຫາວິທີແບບໃດວ່າໄປຊ່ອຍເຂົາ ໄປຫຍັງສົງເຄາະເຂົາ ເວລານັ້ນເຂົາລຳບາກພໍແຮງຢູ່ແລ້ວ. ໝົດບ້ານເຮົານີ້ໄປຊ່ອຍ ບໍ່ແມ່ນໄປກິນໃດ ບໍ່ແມ່ນຈະໄປລົ້ມລົມງົວຕົວຄວາຍແລ້ວ ຄັນບໍ່ເຫັນຂ້າງົວຂ້າຄວາຍແລ້ວບໍ່ຢາກໄປ. ອັນນີ້ແຫຼະ ຍາທ່ານຢາກວ່າຢາກໃຫ້ປ່ຽນ ປັບປຸງແກ້ໄຂ. ຍາທ່ານໄປເວົ້າຫຼາຍບ່ອນ ໄປເທດນີ້ກໍເວົ້າເລື່ອງອັນນີ້ ເຫັນບໍ່? ເຮົາຊ່ອຍກັນນີ້ນະ ສົມມຸດວ່າເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້ານະ ເຮົາເຮັດຄືເຮັດບຸນນີ້ນະ. ໃຜມີຫຍັງຂອງຢູ່ຂອງກິນໃນເຮືອນນັ້ນນະ ໂອ້ ເຮືອນນີ້ຕາຍໄດ໋ເຮີ້ຍ ເອົາຖືໄປ, ຜູ້ນີ້ມີແຈ່ວກໍເອົາໃສ່ຖ້ວຍເອົາໄປ, ຜູ້ນີ້ມີຜັກມີຫຍ້າກໍເອົາໄປ, ຜູ້ນີ້ມີແກງເຫັດແກງຮອນໄດ້ກໍເອົາໄປ, ເຂົ້າເຮືອນລະຕິບ ເຮືອນລະຕິບ ເຮືອນລະຕິບໄປຫັ້ນ. ມີຂອງກິນເຮືອນລະຖ້ວຍ ເຮືອນລະຖ້ວຍ ໄປຊ່ອຍກັນ ຈົນປົງສົບ ຈົນແຈກເຂົ້າ. ເຮົາກໍເຮັດແບບນີ້ນະ ໄດ້ບໍ່? ໄດ້ ໄດ້ແມ່ອອກ ຄັນເຮັດນະ ກໍບໍ່ໄດ້ແມ່ນໜັກ ແມ່ນລະວະ? ອັນນີ້ລະຍາທ່ານໄປເຫັນ ໂອ້ ຄັນຄົນລົ້ມຄົນຕາຍແລ້ວນີ້ ຄັນບໍ່ຂ້ານຳງົວໂຕຄວາຍ ບໍ່ຂ້າສັດແລ້ວ ໄປເຫັນແລ້ວ ໄປຢືນເບິ່ງແລ້ວ ບໍ່ມີແນວຢູ່ໄດ້ກິນແລ້ວ ບໍ່ຢາກຢູ່ແລ້ວ ໜີແລ້ວ ແມ່ນບໍ່? ບໍ່ມີເຫຼົ້າມີຢາເດ້ ໜີແລ້ວ. ໄປຕິຊ້ຳອີກ ໂອ້ຍ ໄປບໍ່ໄດ້ຢູ່ໄດ້ກິນເປັນຫຍັງວະ? ຂີ້ຖີ່ກະດໍ້ ເພາະວ່າໄອ້ໃດໆ ປະຢັດກະດໍ້ອີກພຸ້ນນະ. ໂອ້ ໄປແລ້ວຄົນເຮົາມາຄິດໄດ້ເຫັນແກ່ກິນນະ ໜ້າທີ່ລົ້ມຕາຍ ໂອ້ ເຮົາຊິຊ່ອຍກັນແນວໃດເຮີ້ຍ ບ້ານເຮົາເມືອງເຮົາ ແຕ່ລະຄອບແຕ່ລະຄົວໃດ ເອົາເຂົ້າສານເຮືອນລະ 5 ໂລ 10 ໂລບໍ ເອົາໄປຊ່ອຍກັນເດີ. ໝາກເຜັດໝາກເຂືອເດີ ມີຜັກມີຫຍັງ ຢືນກິນໄປຊ່ອຍກັນເດີເຮີ້ຍ ເຮືອນເຈົ້າເຮືອນຂ້ອຍຫຍັງໄປແບບນີ້ ໂອ້ ມັນກໍ ຜູ້ຕາຍມັນກໍດີໃຈແຫຼະ ແມ່ນລະວ່າ ໝູ່ໄປຊ່ອຍໝົດບ້ານ ແມ່ນລະວ່າ ບໍ່ແມ່ນໄປກິນເດ້ ທີ່ເຮົາ ທີ່ເພິ່ນ ທີ່ໂຕ ແມ່ນລະວ່າ ນີ້ຍາທ່ານວ່າຢາກ ຄວນແຫຼະພໍ່ອອກເດີ ຄວນຈະແກ້ໂຕນີ້ນະ ປັບປຸງແກ້ໄຂຕື່ມ ແຕ່ລະບ້ານນະ ພິຈາລະນາເບິ່ງດູ ຢ່າໄປຖືວ່າຮີດຫຼາຍ ຍາທ່ານວ່າຮີດຄອງຫຼາຍເນາະ ຄັນບໍ່ໄດ້ຢູ່ໄດ້ກິນກໍເອົາແລ້ວ ຄັນບໍ່ມີເຫຼົ້າມີຢາກໍເອົາແລ້ວນະ ກັບຫຼິ້ນໄພ້ນີ້ນະ ມີບໍ່? ບ້ານເຮົາກໍມີບໍ່? ໂອ້ຍ ອັນນີ້ກໍຍາທ່ານກໍຈັ່ງວ່າ ຄັນຄົນຕາຍກໍເອົາໂລດແຫຼະ ໄພ້ນະ ເອົາມາໂລດ ບໍ່ຫຼິ້ນໄດ້ບໍ່? ຮະ? ເອົາມາກໍບໍ່ເຮັດເຮີ້ຍ ເຮົາກໍບໍ່ຫຼິ້ນ ບໍ່ເອົານະ ງັນກັນທຳມະດານີ້ເປັນຫຍັງ? ຍາທ່ານຈະເອົາໄພ້ມາຫຼິ້ນມາຫົວຫຍັງ? ອັນນີ້ແຫຼະ ປານໃດນີ້ນະ ບ້ານເຮົານີ້ ບ້ານໃດຄືກັນໝົດ ອັນໂຕຫຼິ້ນໄພ້ນີ້ນະ ອັນລົ້ມຕາຍນີ້ ໂຫປັກໂຫປ້ຳແທ້ໆໃດ ເບິ່ງເທື່ອນີ້ ຄູບາອາຈານຂຶ້ນໄປສູດ ຂຶ້ນໄປສູດຄົນຕາຍນະ ບາງເທື່ອພໍ່ອອກນັ່ງປິ່ນຫຼັງ ກິນເຫຼົ້າເສີຍຢູ່ ບາງເທື່ອຫຼິ້ນໄພ້ເສີຍຢູ່ ວົງນັ້ນວົງນີ້ ບໍ່ໄດ້ສົນໃຈເລີຍ ອັນຄູບາອາຈານເພິ່ນສູດເພິ່ນຫຍັງ ບໍ່ວ່າຊິເຂົ້າມານົບມາກາບມາໄຫວ້ ມາຕັ້ງອົກຕັ້ງໃຈ ເພິ່ນສູດເພິ່ນຟັງເທດຟັງທຳ ບໍ່ ກິນເຫຼົ້າເສີຍຢູ່ ໄປຫຼິ້ນໄພ້ເສີຍຢູ່ຫັ້ນນະ ຍາທ່ານໄປເຫັນໂລດ ໂອ້ຍ ຢ່າງໜ້ອຍກໍໃຫ້ຄວາມເຄົາລົບຄູບາອາຈານແດ່ເນາະ ອາຍຄູບາອາຈານແດ່ ເວລານັ້ນນະນາ ກໍເວລາເພິ່ນສູດເພິ່ນຫຍັງກໍເຂົ້າມາເຮີ້ຍ ໄຫວ້ພະຮັບສິນ ຟັງເທດຟັງທຳຫຍັງແດ່ ອັນນີ້ເຮົາໂລດ ໂອ້ຍ ນີ້ແຫຼະ ຈະວ່າເຮົາເປັນຊາວພຸດແນວໃດ ແມ່ອອກພໍ່ອອກເຮົາ ຢາກໃຫ້ຕື່ນໂຕແດ່ເດີພໍ່ອອກເດີ ເນາະ ຄັນບ້ານເຮົາເຮັດໄດ້ກໍດີໄດ໋ ຄັນບ້ານເຮົາເຮັດໄດ້ກໍດີໄດ໋ພໍ່ອອກເດີ ປັບປຸງແກ້ໄຂ ເລີ່ມຈາກເຮົານີ້ແຫຼະ ຄັນເຮົາຍັງເຫັນຄວາມຜິດຢູ່ ເຮົາບໍ່ແກ້ໄຂ ມັນກໍຜິດໄປເລື້ອຍໆເດ້ ແມ່ນບໍ່? ເຊັ່ນລູກເຮົາມາກໍເຮັດຜິດອີກ ເຊັ່ນຫຼານເຮົາມາກໍເຮັດຜິດອີກ ຄັນເຮົາຮູ້ວ່າ ໂອ້ ມັນຜິດແລ້ວ ເຮົາຊິປັບປຸງແນວໃດ ແກ້ໄຂແນວໃດໃຫ້ມັນຖືກຕ້ອງນະ ເຮົານີ້ແຫຼະ ທີ່ຈະເຮັດໃຫ້ມັນຖືກກໍແມ່ນເຮົານີ້ແຫຼະ ເຫັນວ່າມັນຜິດແລ້ວ ຕ້ອງເຮັດໃຫ້ມັນຖືກເນາະ ຄັນບໍ່ຊັ້ນນະ ໂອ້ຍ ກໍເຮັດຜິດໄປຢູ່ແບບນີ້ເລື້ອຍໆ ພໍ່ອອກແມ່ອອກເດີ ອັນນີ້ຢາກຂໍຝາກໄວ້ແມ່ອອກ ຫຼາຍສິ່ງຫຼາຍຢ່າງເນາະ ທີ່ອັນໃດມັນເປັນປະໂຫຍດທີ່ຍາທ່ານເວົ້ານະ ໃຫ້ພາກັນເອົາໄປປະຕິບັດເດີ ຄັນອັນໃດມັນບໍ່ເປັນປະໂຫຍດ ກໍຖິ້ມເນາະ ອັນໃດບໍ່ເປັນປະໂຫຍດແລ້ວຖິ້ມ ແລະ ອັນໃດມັນເປັນປະໂຫຍດແລ້ວພາກັນໄປເອົາໄປຄິດ ໄປພິຈາລະນາ ເອົາໄປປະຕິບັດ ພໍ່ອອກເດີ ສ່ວນທີ່ວ່າຢາກໄດ້ພະສົງອົງຄະເຈົ້າມາຢູ່ ພຸ້ນແຫຼະ ອອກພັນສາພຸ້ນແຫຼະເນາະ.